ສະບາຍດີເນາະ, ມື້ນີ້ເຮົາກະຊິມາເກັບໝາກພິກເນາະພີ່ນ້ອງເນາະ. ໝາກພິກເຮົາກະຫຼາຍຢູ່ເນາະ, ລະດູນີ້ກະເປັນລະດູຝົນ ມັນກະຊິບໍ່ຄັກຄືລະດູອັນນັ້ນ. ນີ້ ອັນນີ້ເປັນໝາກພິກນ້ຳຝົນເດີພີ່ນ້ອງເດີ. ນ້ຳຝົນເຮົາກະ ໂອ້ ຫຼາຍຢູ່ ເຍອະໆເນາະ. ພວກກະເກັບໝາກພິກໄປຫາກິນກັບລາບກັບປົ່ນກັບກ້ອຍ ເຮັດຈຸກເຮັດແຈ່ວຫັ້ນແຫຼະ ເຜັດດິບ. ລະດູນີ້ກະອອກບໍ່ຫຼາຍແລ້ວ, ຍາມຝົນກະພໍໄດ້ເກັບກິນຢູ່. ມີແນວລະໜ້ອຍ ບ່າວຕ້ອມປູກໄວ້ພີ່ນ້ອງ. ໝາກພິກກະປະມານ 100 ຕົ້ນ ກະຖືວ່າຫຼົ່ນແດ່ເຫ່ຍແດ່ແຫຼະ ມັນຝົນຕົກ. ປູກກິນເດີພີ່ນ້ອງເດີ ປູກກິນ. ມັກກະເກັບ ແລ້ວກະນີ້ໂຫລະພາ ໂຫລະພາກະເຍອະຢູ່ ຫຼາຍຢູ່. ໂຫລະພາຍາມນີ້ກະຍັງພໍໄດ້ກິນຢູ່ ຍາມຝົນນີ້. ແຕ່ເຮົາປູກໝາກເຜັດ ເຮົາຕ້ອງປູກຫຼາຍເດ້ພີ່ນ້ອງເອີຍ, ປູກຊີລະຫຼາມັນກະໄດ້ກິນຕະຫຼອດເນາະ. ປູກຫຼາ ໝູ່ປູກແລ້ວເບິດ ເຮົາປູກ ພໍດີຂອງໝູ່ ໝາກເຜັດສວນນັ້ນມັນໝົດເດ້. ຍາມນີ້ເຮົາກະໄດ້ເກັບຄືເກົ່າ. ໂຫລະພາກະຄືກັນ. ຄັນວ່າໝາກແຂ້ງນີ້ ໂອ້ຍ ຄ່ອຍຝົນ ຄ່ອຍແລ້ງ ແບບສະບາຍໆ. ກະເຮັດໄປລະພີ່ນ້ອງ ປະສົມປະສານເນາະ. ນີ້ເດ້ ເອົາ ເອົາ ໄດ້ໝາກເຜັດ ກໍບັກຫຸ່ງ ບ່າວຕ້ອມປູກໄວ້ກະຫຼາຍເຕີບ. ຊ່ວງນີ້ກະບໍ່ໄດ້ລົງເພງເດີພີ່ນ້ອງເດີ. ກະຊິເອົາອັນຜົນລະໝາກໝາກປູກນີ້ລະໃຫ້ພີ່ນ້ອງເບິ່ງເນາະ. ນີ້ ອັນນີ້ ອັນນີ້ກະເປັນໝາກແຂ້ງແດ່ພີ່ນ້ອງເຮົາ ໝາກແຂ້ງ ໝາກແຂ້ງ ໝາກເຂືອພວງ ບ້ານເພິ່ນເອີ້ນເນາະ. ເຮົາກະຊິເນັ້ນແບບຜັກເສີມນີ້ກະຊິຫຍ້າຂຶ້ນຫຼາຍລະ ຫາກວ່າຍັງພໍໄດ້ກິນຢູ່ພີ່ນ້ອງເຮົາ ພໍໄດ້ເກັບກິນເນາະ. ກະບໍ່ຫຼວງຫຼາຍດອກ ກະປະມານໜາໜຶ່ງກະ 3 ແມັດຄູນ 4 ແມັດ ເປັນອັນນັ້ນລະ ປະໄວ້. ຫົວສິງໄຄ ຫົວຂ່າ ພຽບເນາະພີ່ນ້ອງເນາະ. ກະປູກສິ້ນປີນີ້ກະຊິໝາກຫຸ່ງຫຼາຍ ນີ້ ນີ້ ໝາກຫຸ່ງກະຊິຫຼາຍໆແດ່. ໝາກຫຸ່ງກະປະມານ 25 30 25 ຕົ້ນ 30 ປະມານນີ້ແຫຼະ. ນີ້ກະໝາກຫຸ່ງກຳລັງຂຶ້ນນີ້ກະ ແຕ່ວ່ານີ້ເຮົາບໍ່ໄດ້ປູກເປັນລະບຽບໃດ ເປັນ ຢູ່ທາງພຸ້ນລະເປັນລະບຽບຢູ່ ແຖວກ້ວຍພຸ້ນ. ແຕ່ບາງບ່ອນກະບໍ່ເປັນລະບຽບ ບາງບ່ອນກະເປັນລະບຽບເນາະ. ຄືອ້ອຍ ຄືຈຳພວກອັນນີ້ເຮົາກະປູກປະໄວ້ ກະພໍໄດ້ກິນ ພໍໄດ້ເກັບພີ່ນ້ອງ. ເປັນອ້ອຍດຳ ພັນບ້ານເຮົາລະ ພັນບໍລິຄຳໄຊ. ໝາກຫຸ່ງກະອອກ ໝາກຫຸ່ງຜູ້ຕົ້ນໜຶ່ງ ຢູ່ໃນ 13 ຕົ້ນນີ້ ມີຕົ້ນຜູ້ຕົ້ນໜຶ່ງ ມັນຊິເປັນໝາກດີເນາະພີ່ນ້ອງເນາະ. ໝາກມັນຊິໂອເຄກວ່າເນາະ. ອັນນັ້ນກະພໍໄດ້ເກັບກິນພີ່ນ້ອງເອີຍເນາະ. ອັນນັ້ນໝາກກ້ວຍແດງ ບ່າວຕ້ອມເອົາມາປູກ ປູກລອງເບິ່ງ ກ້ວຍແດງກະຊິເປັນບໍ່ ຫຼືບໍ່ເປັນ ກະລໍລຸ້ນໄປນຳກັນເນາະພີ່ນ້ອງເນາະ. ເພາະວ່າມີແດ່ບໍ່ມີແດ່ແຫຼະ ບ່ອນມີບ່ອນບໍ່ຫັ້ນແຫຼະພີ່ນ້ອງເຮົາ. ອັນນີ້ກະຊິເປັນພວກຫອມເກົ່າກະຊິບໍ່ມີແລ້ວພີ່ນ້ອງເອີຍ ໝົດແລ້ວ ໝົດແລ້ວກະຊິມາເອົາຢູ່ທາງພີ້. ນີ້ ແນວໄປຕາມພາສາຄົນບ້ານນອກຄອກຄະເມ ບ້ານນອກຄອກນາ ກິນແບບສະບາຍໆ ຢູ່ແບບສະບາຍໆ ງ່າຍໆ. ໝາກມ່ວງ ບ່າວຕ້ອມກະຊິກ້າປະໄວ້ແບບນີ້ແຫຼະ ແຕ່ວ່າປູກເບ້ຍເບິດພີ່ນ້ອງ ໝາກມ່ວງກະໂອເຄຢູ່. ເອົາ ໝາກຫວ້າປີນີ້ດົກດົກ ຝົນຄືຊິຫຼາຍຢູ່. ອັນນີ້ເປັນເຜືອກພັນໃຫຍ່ ອັນນີ້ຈະເປັນເຜືອກໃຫຍ່ ພັນປະສົມຂອງບ່າວຕ້ອມນີ້ລະ ເອົາມານຳຂໍນຳໝູ່ນຳຄູ່ແລ້ວ. ອັນນີ້ກະໝາກຫຸ່ງ ໝາກຫອມບົວ ພຸ້ນກະເປັນໝາກຫຸ່ງພີ່ນ້ອງ ລຽນໆຢູ່. ພຸ້ນມາຊິເປັນໝາກຫຸ່ງ ຫົວສິງໄຄພຸ້ນ ປູກໄປແລ້ວ. ທາງພຸ້ນກະຊິເປັນຕົ້ນມ່ວງ. ອ້າວ ສ່ຳນີ້ກ່ອນເດີພີ່ນ້ອງເດີ ບ່າວຕ້ອມເກັບຜັກຊະກ່ອນ.